ວງນີ້ ລູກນີ້ ພໍດີເຂົາມາປິດລ້ອມຂ້າ ບາດນັ້ນກໍ ບາດນີ້ຊາວບ້ານຊາວເມືອງນີ້ນະ ກໍບໍ່ມີຄວາມສາມາດຊິຍ້າຍກະດູກພໍ່ໄປໃສ່ຫັ້ນ ກໍເລີຍເອົາກະດູກເພິ່ນເອງໃສ່ຫັ້ນ ກະດູກພໍ່ນີ້ກໍຍັງຢູ່ນີ້ຄືເກົ່າ. ຊີ້ນະ ກໍຈຶ່ງວ່າເພິ່ນບໍ່ໃຫ້ເຮັດອີ່ສັງຢູ່ທາດຫຼວງນີ້. ມີປະຫວັດຂອງເພິ່ນຂຽນໄວ້ແຕ່ລະຈຸດ ແຕ່ລະຈຸດເພິ່ນລົງມາ ມາພັກມາເຊົາສັ່ງຢູ່ແຕ່ລະຈຸດ. ຄືສຸນທະພູມນີ້ເນາະ ແມ່ນບໍ່? ເຮັດບຸນແຫຼະບາງຢ່າງນີ້ ສອງສາມວັນຊິເຂົ້າບູຊາ ວ່າໄປເກີດວັນໃດກໍຊິບູຊາພະອົງ.